ໃນວັນທີ 28 ພຶດສະພາ 2024 ທີ່ຫ້ອງປະຊຸມໂຮງຮຽນສາທາລະນະສຸກແຂວງຄຳມ່ວນ ໄດ້ຈັດກອງປະຊຸມປະເມີນການປະກັນຄຸນນະພາບສະຖານການສຶກສາ ຂັ້ນກະຊວງສາທາລະນະສຸກຂອງໂຮງຮຽນສາທາລະນະສຸກແຂວງຄຳມ່ວນ ໂດຍການເປັນປະທານຮ່ວມຂອງທ່ານ ດຣ. ແກ່ນຈັນ ທອງສະຫວັດ ຫົວໜ້າພະແນກສາທາລະນະສຸກແຂວງຄຳມ່ວນ, ທ່ານ ດຣ. ທອງສຸກ ໄຊຊະນະ ຮອງຫົວໜ້າກົມຈັດຕັ້ງພະນັກງານກະຊວງສາທາລະນະສຸກ, ທ່ານຮອງສາດສະດາຈານ ນິລັນ ພູມີ ຮອງປະທານສະພາຄຸ້ມຄອງວິຊາຊີບປິ່ນປົວ ກະຊວງສາທາລະນະສຸກ ແລະ ທ່ານ ເພັງຄານ ບຸນວາສະໜາ ຜູ້ອຳນວຍການໂຮງຮຽນສາທາລະນະສຸກແຂວງ, ມີຄະນະກຳມະການປະເມີນກົມຈັດຕັ້ງພະນັກງານ ມະຫາວິທະຍາໄລວິທະຍາສາດສຸຂະພາບ, ສະຖາບັນການແພດເຂດຮ້ອນ, ຕະຫຼອດຮອດພະນັກງານວິຊາການພະແນກ ແລະ ໂຮງຮຽນສາທາລະນະສຸກແຂວງເຂົ້າຮ່ວມ. ກອງປະຊຸມປະເມີນການປະກັນຄຸນນະພາບສະຖານການສຶກສາຂັ້ນກະຊວງສາທາລະນະສຸກຂອງໂຮງຮຽນສາທາລະນະສຸກແຂວງຄຳມ່ວນ ແມ່ນຈະໄດ້ດຳເນີນໄປໃນລະຫວ່າງວັນທີ 28 ຫາ 31 ພຶດສະພາ 2024. ບັນດາຜູ້ເຂົ້າຮ່ວມຈະໄດ້ພ້ອມກັນປະເມີນກ່ຽວກັບການສະຫຼຸບລາຍງານການຈັດຕັ້ງປະຕິບັດຂອງໂຮງຮຽນຕາມນະໂຍບາຍກະຊວງສາທາລະນະສຸກ ແລະ ຕາມມາດຕະຖານຕົວຊີ້ວັດ ຈາກມາດຕະຖານການປະກັນຄຸນນະພາບສະຖານອາຊີວະສຶກສາສາທາລະນະສຸກປີ 2018 ແລະ ຄູ່ມືການຈັດຕັ້ງປະຕິບັດການປະກັນຄຸນນະພາບສະຖານອາຊີວະສຶກສາສາທາລະນະສຸກ ໂດຍປຶ້ມຄູ່ມືລາຍງານການປະເມີນຕົນເອງ ເຊິ່ງປະກອບມີຫ້າບົດ ຄື ປະຫວັດຄວາມເປັນມາ, ຂະບວນການປະເມີນຕົນເອງ, ບົດສັງລວມ, ຜົນການປະເມີນຕົນເອງຕາມມາດຕະຖານ ແລະ ການວິເຄາະຜົນປະເມີນ ແລະ ແຜນພັດທະນາ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ເພື່ອແນໃສ່ໃນການຮັບປະກັນຄຸນນະພາບຂອງພະນັກງານ ແລະ ໄດ້ຮັບການເອົາໃຈໃສ່ຊີ້ນຳຈາກຄະນະພັກ, ຄະນະອຳນວຍການ ແລະ ຜູ້ບໍລິຫານທຸກຂັ້ນ. ມີການແຕ່ງຕັ້ງໜ່ວຍງານປະກັນຄຸນນະພາບການສຶກສາ ເຊິ່ງຢູ່ພາຍໃຕ້ການຊີ້ນຳຂອງຄະນະບໍລິຫານ, ໂດຍມີການກຳນົດນະໂຍບາຍ, ຈຸດປະສົງ, ເປົ້າໝາຍ, ຍຸດທະສາດ ແລະ ແຜນງານການປະກັນຄຸນນະພາບຢ່າງຊັດເຈນ ແລະ ນຳໃຊ້ມາດຕະຖານການປະກັນຄຸນນະພາບການສຶກສາ 12 ມາດຕະຖານ, 46 ຕົວຊີ້ວັດ ຢູ່ທີ່ໂຮງຮຽນ, ພ້ອມທັງໄດ້ແຕ່ງຕັ້ງຄະນະກຳມະການບໍລິຫານລະບົບປະກັນຄຸນນະພາບການສຶກສາພາຍໃນໂຮງຮຽນສາທາລະນະສຸກ ປະກອບດ້ວຍຄະນະຮັບຜິດຊອບລວມ, ຄະນະກຳມະການປະກັນຄຸນນະພາບການສຶກສາ, ຄະນະກຳມະການກວດກາຄຸນນະພາບການສຶກສາພາຍໃນ, ຄະນະກຳມະການກວດກາຄຸນນະພາບການສຶກສາແຕ່ລະໜ່ວຍງານ ແລະ ມີການແຕ່ງຕັ້ງພະນັກງານຮັບຜິດຊອບໜ່ວຍງານປະກັນຄຸນນະພາບ ແລະ ວັດປະເມີນຜົນ, ໂດຍມີບົດບາດໜ້າທີ່ເປັນເສນາທິການໃຫ້ແກ່ຜູ້ອຳນວຍການ ໃນການເຄື່ອນໄຫວວຽກງານຂອງໜ່ວຍງານປະກັນຄຸນນະພາບ, ນຳພາປະຊຸມກ່ຽວກັບວຽກງານປະກັນຄຸນນະພາບ, ສັງລວມບັນຫາ ແລະ ຂໍ້ຄົງຄ້າງທີ່ຍັງສາມາດແກ້ໄຂໄດ້, ສະຫຼຸບປະຈຳອາທິດ, ສະຫຼຸບປະຈຳເດືອນ, ສະຫຼຸບປະຈຳປີ ແລະ ສະຫຼຸບຜົນການກວດກາພາຍໃນ ແລະ ໄດ້ມີການສ້າງແຜນໃນການຈັດຕັ້ງປະຕິບັດວຽກງານປະກັນຄຸນນະພາບການສຶກສາ ເພື່ອກຳນົດການປະຕິບັດງານໃນແຕ່ລະໄລຍະໃຫ້ຊັດເຈນ ແລະ ຕໍ່ເນື່ອງ.